ວ່າຈະເປັນສິ້ນ ເປັນເສື້ອ ເປັນແພຕ່າງໆ ຄົບພຽບຢູ່ສາລະພັດຢູ່ໃນແຫ່ງນີ້. ລົດໂດຍສານນະຄອນຫຼວງວຽງຈັນຈະຢູ່ຈຸດເບື້ອງນັ້ນ ທີ່ເຫັນເປັນຕໍໝໍ້ສີຂຽວ ກ່ອນເປີດການນຳໃຊ້ຕະຫຼາດດອກຂົ້ວດິນແຫ່ງໃໝ່ ພາຍຫຼັງທີ່ໄດ້ມີການປັບປຸງກໍ່ສ້າງ. ສະບາຍດີຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມພັກຜ່ອນຍາມບ່າຍໆ, ບໍ່ແມ່ນຍາມບ່າຍ, ຕອນທ່ຽງ. ກະຕອນນີ້ກະເວລາ 12 ໂມງຂອງວັນທີ 23 ເດືອນ 7 ປີ 2026. ຕອນນີ້ຂ້າພະເຈົ້າຢືນຢູ່ແຄມຖະໜົນໜອງບອນ, ທີ່ເຫັນຢູ່ໃນນີ້ກໍຈະເປັນເບື້ອງນີ້ກໍຈະໄປຕະຫຼາດເຊົ້າ, ນີ້ທີ່ແນມເຫັນຢູ່ພຸ້ນຈະເປັນຕະຫຼາດເຊົ້າ. ບັດນີ້ຈະພາຜູ້ຊົມໄປຮັບຊົມຕະຫຼາດໜອງຈັນ ທີ່ວ່າເພິ່ນໄດ້ມີການປັບປຸງ ແລະກໍຈະໄດ້ມີການເປີດການນຳໃຊ້ອີກບໍ່ດົນນີ້ແຫຼະ, ແຕ່ວ່າກໍບໍ່ໄດ້ເຂົ້າໄປເບິ່ງທາງນັ້ນຈັກເທື່ອ. ກໍເຫັນເພິ່ນໄດ້ມີການກໍ່ສ້າງ ມີຮ້ານຄ້າ ຕຶກທີ່ຢູ່ໃນຈຸດນັ້ນ, ກໍເພື່ອຈະມີໂອກາດໃຊ້ເວລາວ່າງໆ ທີ່ວ່ານຳພາຜູ້ຊົມໄປຮັບຊົມວ່າມັນຈະເປັນແບບໃດ ຢູ່ໃນຈຸດຕະຫຼາດໜອງຈັນແຫ່ງໃໝ່ທີ່ຈະໄດ້ນຳໃຊ້ນັ້ນເອງ. ຕອນນີ້ຂ້າພະເຈົ້າຍ່າງລຽບຕາມແຄມທາງຖະໜົນໜອງບອນ ຢູ່ເບື້ອງໜ້າຕະຫຼາດເຊົ້າ ແລະທາງເບື້ອງໜ້າຫັ້ນກໍເປັນສະຖານີລົດເມ BRT ທີ່ຈອດຢູ່ໃນສະຖານີດັ່ງກ່າວ ທີ່ວ່າຈະແລ່ນຂົນສົ່ງ ຫຼືວ່າຮັບສົ່ງຜູ້ໂດຍສານຈາກຕະຫຼາດເຊົ້າຫາມະຫາວິທະຍາໄລແຫ່ງຊາດດົງໂດດ ຫຼືວ່າ ມຊ ນັ້ນເອງ. ນີ້ສ່ວນໄປທາງເບື້ອງນີ້ກໍຈະເຫັນຕະຫຼາດເຊົ້າ ບໍ່ສັງເກດມີຫ້າຫົກຊັ້ນ, ແຕ່ຂ້າພະເຈົ້າຍັງບໍ່ທັນໄດ້ເຂົ້າໄປຮອດຊັ້ນທີສອງ ທີສາມຈັກເທື່ອ, ກໍມີແຕ່ວ່າໄປຊັ້ນທີໜຶ່ງນັ້ນເອງ. ນີ້ໄປທາງໜ້ານີ້ກໍຈະເປັນລົດເມ BRT. ທີນີ້ຂ້າພະເຈົ້າຈະເຂົ້າໄປທາງເບິ່ງ ເຂົ້າໄປທາງນີ້ບໍ່? ສອດໃສລະ? ສອດເຂົ້າໄປນີ້ແຫຼະ. ຄືວ່າເຫັນຄົນທ່ຽວເຂົ້າທ່ຽວອອກເດ້ ເພິ່ນເປັນຫຍັງຢູ່ໃນນີ້? ໃນສ່ວນເບື້ອງທາງເຂົ້ານີ້ກໍຈະເປັນຂາຍໝາກໄມ້. ໂອ້ ຂາຍໝາກໄມ້ ຂາຍເຂົ້າໜົມ. ມາທາງບ່ອນນີ້ກ່ອນ ຈັກໜ້ອຍຈະເຂົ້າໄປ FC ກໍຖືວ່າໄປເບິ່ງໃນຈຸດທີ່ເຫັນຢູ່ໃນນີ້. ກໍຖືວ່າຈຸດນີ້ກໍຈະເປັນຖະໜົນຄົນຍ່າງ, ນີ້ກໍຈະມີຫ້າງຮ້ານຄ້າຂາຍ ບໍ່ວ່າຈະເປັນສິ້ນ ເປັນເສື້ອ ເປັນແພຕ່າງໆ ຄົບພຽບຢູ່ສາລະພັດຢູ່ໃນແຫ່ງນີ້. ກໍຖືວ່າໃນນີ້ເພິ່ນກໍເປີດຕັ້ງແຕ່ພຸ້ນແຫຼະ 8 ໂມງເຊົ້າຫາ ບາງຮ້ານກໍຮອດ 17 ໂມງ ຫຼືວ່າ 5 ໂມງແລງນັ້ນເອງ. ແຕ່ວ່າມາຍາມຕອນກາງຄືນຈະບໍ່ເຫັນແລ້ວ ເພິ່ນປິດໝົດແລ້ວນີ້. ນີ້ເບື້ອງໜ້ານີ້ຈະເປັນສະຖານີລົດເມ BRT ທີ່ເຫັນລົດເມຈອດຢູ່ນີ້ສາມຄັນນີ້ ເພື່ອມີການກຽມພ້ອມຮັບຜູ້ໂດຍສານຈາກຕະຫຼາດເຊົ້າດົງໂດກ ແລະ ຜູ້ໂດຍສານຢູ່ຕາມເສັ້ນທາງສາຍໜອງບອນ ຮອດຕະຫຼາດຖະໜົນກຳແພງ ຖະໜົນໄກສອນ ພົມວິຫານ ຈົນຮອດດົງໂດກ. ກໍຖືວ່າຕອນນີ້ກໍຖືວ່າຄົນບໍ່ທັນຫຼາຍດອກ, ຖ້າວ່າເປັນມື້ເຂົ້າໂຮງຮຽນນີ້ກໍຖືວ່າຈະມີການໃຊ້ບໍລິການລົດເມ BRT ທີ່ມີປະໂຫຍດແທ້ໆ ທີ່ວ່າໂດຍສະເພາະເປັນນັກຮຽນທີ່ຮຽນຢູ່ຕາມແຄມທາງ ກໍເພື່ອຫຼຸດຜ່ອນໃນການນຳໃຊ້ລົດຈັກຕື່ມຢູ່ໃນນີ້. ຖ້າວ່າອອກໄປພຸ້ນກໍຈະໄປສອດອັນນ່າ ຖະໜົນລ້ານຊ້າງ ທີ່ວ່າເປັນຈຸດລະຫວ່າງປະຕູໄຊໄປຫາຫໍຄຳ. ບັດນີ້ຈະກັບເຂົ້າໄປຢູ່ ໄປເບິ່ງຕະຫຼາດຂົວດິນເກົ່າຫັ້ນແຫຼະ ແຕ່ວ່າຕະຫຼາດໜອງຈັນຈະເປັນແບບໃດ. ບັດນີ້ຈະເຂົ້າໄປທາງເບື້ອງໃນນີ້ FC ກໍຈະພາເຂົ້າໄປນີ້ ຈະເປັນແບບໃດ ໄປເບິ່ງທາງນີ້ກ່ອນ. ນີ້ ໂອ້ ເປັນບ່ອນຂາຍ ຈະເປັນເຂົ້າໜົມ ເປັນເຂົ້າໜົມ ເປັນອາຫານຢູ່ໃນຈຸດນີ້. ທາງເຂົ້ານີ້ເບິ່ງວ່າຈະສອດບໍ່? ນີ້ກໍຈະເປັນຮ້ານຂາຍເຄື່ອງໃນໄກ່, ນີ້ກໍຈະເປັນໝູປິ່ນ. ກໍຖືວ່າໃນຍາມພັກຜ່ອນໃນຕອນທ່ຽງ ກໍສະພາບກໍຈະເປັນແບບຊີ້ແຫຼະ. ແຕ່ທີ່ຈິງແລ້ວ ແຕ່ເມື່ອກ່ອນນີ້ກໍເປັນທາງເຂົ້າຕະຫຼາດຂົວດິນເກົ່າ, ນີ້ກໍຖືວ່າຍັງມີຫ້າງຮ້ານທີ່ເພິ່ນກໍຍັງຂາຍຢູ່ໃນທາງເຂົ້ານີ້ເຊັ່ນກັນ. ບັດນີ້ຈະໄປເບິ່ງທາງເບື້ອງໜ້າພຸ້ນວ່າຈຸດທີ່ວ່າເປັນຕະຫຼາດໃຫຍ່ແທ້ນະ ຈະເປັນແບບໃດ. ເພາະວ່າຢູ່ໃນບາງຊ່ວງບາງຕອນເພິ່ນກໍໄດ້ມີການຍັບຍ້າຍໃຊ້ສອຍ ເພາະວ່າຈະມີການປັບປຸງພາຍຫຼັງກໍ່ສ້າງສຳເລັດແລ້ວ ເພິ່ນກໍຈະໄດ້ມີການເປີດໃຫ້ພໍ່ແມ່ປະຊາຊົນ ພໍ່ຄ້າຊາວຂາຍເຂົ້າໄປນຳໃຊ້. ນີ້ ໄປໄດ້ລ້ຽວຊ້າຍ ຂາຍເຄື່ອງທຸກຊະນິດ ເປັນປ້າຍເກົ່າເພິ່ນຕິດໄວ້. ເບິ່ງໄປກ່ອນ. ໂອ້ ເປັນຮົ້ວສັງກະສີເພິ່ນຕິດນີ້. ໂອ້ ສອດພຸ້ນ. ໂອ້ ກໍຖືວ່າໃນຈຸດນີ້ກໍເປັນຄົນຍ່າງເຂົ້າມາໄດ້ເດ້ ແຕ່ວ່າລົດເຂົ້າມາໄດ້ກໍມີແຕ່ລົດຈັກແຫຼະ ເພິ່ນບໍ່ມາ ມາຍາກ. ຈະພາຊ່ອງວິຖີລາວທົ່ວໄປ ກໍຈະໄປເບິ່ງຈຸດທຸກມຸມ ຈຸດທຸກແຈ ຍ່າງໄປເບິ່ງນຳກັນວ່າຈະເປັນແບບໃດ. ຄືວ່າຕະຫຼາດໜອງຈັນຫັ້ນແຫຼະ ທີ່ວ່າຄຸ້ນໆຫູ ຫຼືວ່າຕະຫຼາດຂົວດິນວະ. ຕະຫຼາດໜອງຈັນ ຄົນຢູ່ວຽງຈັນກໍຈະຮູ້ດີ ຫຼືວ່າທາງຕ່າງແຂວງເຊັ່ນກັນ ເພິ່ນຈະເອີ້ນວ່າຕະຫຼາດຂົວດິນນັ້ນແຫຼະ. ເຮຍ່າງມາຫັ້ນກໍຈະມາຊອດຈຸດນີ້. ທີ່ຈິງແລ້ວ ທາງເຂົ້າເປັນບ່ອນລົດໃຫຍ່ ລົດອື່ນໆນີ້ຈະເຂົ້າມາທາງນີ້ນະ. ຖ້າເປັນຄົນຍ່າງກໍຄືມາເມື່ອກີ້ນີ້ ອອກໄປນີ້ກໍໄປຊອດຖະໜົນໜອງບອນ ບ່ອນເລີ່ມຕົ້ນຄລິບວິດີໂອນີ້. ບັດນີ້ຂ້າພະເຈົ້າຈະໄປທາງໝ່ອງນີ້ ມາຍາມທ່ຽງແບບຊີ້ແຫຼະ ກໍຖືວ່າມີຫ້າງຮ້ານຕ່າງໆ ເພິ່ນກໍໄດ້ເປີດທຸກຮ້ານ ແຕ່ວ່າຫຼັງ 5 ໂມງໄປ ເລີກວຽກເລີກງານມາ ມາເບິ່ງນີ້ປິດຮ້ານ ຮ້ານນີ້ປິດໝົດ ວ່າເຂົາເຈົ້າປິດຮ້ານແລ້ວກໍໄດ້ກັບບ້ານ. ໂດຍລວມສ່ວນຫຼາຍກໍຈະເປັນຮ້ານຂາຍປະເພດເສື້ອຜ້າ ເປັນໂສ້ງເປັນເສື້ອ ເປັນຊຸດຂອງນັກຮຽນ. ນີ້ຈະເປັນຈຸດນີ້ ເປັນເຄື່ອງນັກຮຽນນັກສຶກສາ ນີ້ເສື້ອຂາວໂສ້ງດຳ ແພອື່ນຄົບພຽບ. ມາຈຸດນີ້ກໍຈະເປັນຮ້ານຂາຍປະເພດເກີບ ເປັນກະເປົາເດັກນ້ອຍ ໃນຮ້ານຂາຍເກີບ ແລະ ກະເປົາ ເພິ່ນຂຽນໄວ້ນະ. ແຕ່ໃນເມື່ອກ່ອນໃນຈຸດນີ້ແຫຼະ ເພິ່ນກໍຈະເປັນຮ້ານຕະຫຼາດຂົວດິນ ກໍມີການຄຶກຄື້ນ ແຕ່ວ່າພໍ່ແມ່ປະຊາຊົນຊາວຄ້າຂາຍ ເພິ່ນກໍໄດ້ໄປຂາຍທາງເບື້ອງຫຼັງນີ້ນະ ເພິ່ນໄປກາງເຕັນຂາຍຫັ້ນ ໂດຍສະເພາະແມ່ນຂາຍປະເພດຜັກສົດ ເຂົ້າໄປທາງເບື້ອງນີ້ເດ້ ທາງຫຼັງພຸ້ນ ຈະເປັນຜັກສົດ ພືດພັນຕ່າງໆ ເພິ່ນຂາຍຢູ່ນັ້ນເປັນຊີ້ນໝູ. ກະຕອນນີ້ຂ້າພະເຈົ້າໄດ້ເຂົ້າມາ ໂອ້ໂທ້ ສຳເລັດເປັນສ່ວນຫຼາຍແລ້ວ FC ເອີຍ. ກະຖືວ່າເພິ່ນກະເຮັດເປັນເດີ່ນກວ້າງພໍສົມຄວນເດ້ ໃນສ່ວນທາງເບື້ອງຂວາມືນີ້ ຄືຊິແມ່ນເປັນບ່ອນຈອດລົດແຫຼະ ນີ້ເປັນເດີ່ນບ່ອນຈອດລົດເພື່ອຮອງຮັບພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທີ່ມາເລາະຕະຫຼາດ ມາຈອດລົດ ຫຼືວ່າຢູ່ໃນນີ້. ໃນສ່ວນເບື້ອງນີ້ກໍຈະເປັນທີ່ວ່າເພິ່ນໄດ້ເຮັດເປັນຫ້າງຮ້ານແບບຊົງ ແບບຫຼັງຄາແບບສະໄຕລາວ ເພິ່ນກໍໄດ້ມີການກະກຽມ ກໍຄິດວ່າອີກບໍ່ດົນເພິ່ນກໍອາດຈະມີການເປີດການນຳໃຊ້ ແລ້ວກໍມີແຕ່ຕິດຕາມຕອນຕໍ່ໄປ ທີ່ຊ່ອງວິຖີລາວທົ່ວໄປກໍຈະໄດ້ມີການອັບເດດໃນທຸກຊ່ວງທຸກໄລຍະ ມາຮັບຊົມ. ນີ້ກໍຈະເປັນຈຸດໜຶ່ງທີ່ວ່າທາງເບື້ອງໃນສ່ວນຫຼາຍກໍຈະເປັນຈຸດຂາຍປະເພດເສື້ອຜ້າ ເຄື່ອງແຟຊັ່ນອື່ນໆ. ຈຸດນີ້ກໍອາດຈະເປັນບ່ອນຈອດລົດຂອງລູກຄ້າຕ່າງໆ ທີ່ມາທ່ຽວ ມາຊົມ ມາຊື້ເຄື່ອງຢູ່ໃນແຫ່ງນີ້. ໃນສ່ວນເບື້ອງນີ້ກໍຈະເປັນບ່ອນຈອດລົດ ຫຼືວ່າກໍບໍ່ທັນຮູ້ວ່າເພິ່ນອາດຈະຈັດສັນບ່ອນຂາຍປະເພດຜັກ ພືດຜັກຕ່າງໆ ເປັນຊີ້ນເປັນປາອື່ນໆ ອາດຈະແມ່ນ ແຕ່ບໍ່ຟັນທົງວ່າເປັນອັນນັ້ນເນາະ ກໍມີແຕ່ຕິດຕາມຕອນຕໍ່ໄປ. ໃນສ່ວນເບື້ອງນີ້ກໍແນ່ນອນແຫຼະ ເພິ່ນກໍເຮັດເປັນຈຸດໜຶ່ງທີ່ວ່າຂາຍປະເພດເຄື່ອງເສື້ອຜ້າຕ່າງໆ ແລ້ວກໍມີຫ້າງຮ້ານທີ່ວ່າເປັນອື່ນໆ. ໂອ້ໂທ້ ການຕົບແຕ່ງ ໂອ້ ກໍມີບາງຊ່ວງບາງຫ້ອງນີ້ກໍຈະມີບາງອັນນະ ເປັນບໍລິສັດ ຫຼືວ່າຫ້າງຮ້ານອື່ນກໍໄດ້ມີການຈັບຈອງ ຫຼືວ່າເຊົ່າ ຫຼືວ່າຊື້ ກໍບໍ່ຮູ້ນຳເພິ່ນເນາະ. ເພິ່ນກໍເຮັດເປັນ ນີ້ຄືຕົວຢ່າງນີ້ ທະນາຄານພັດທະນາລາວນີ້ ເພິ່ນກໍໄດ້ມີການຕິດໂລໂກ້ ແລະ ກະກຽມພ້ອມເປັນທີ່ຮຽບຮ້ອຍ ຄືແບບຊີ້ ບໍ່ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ຖືວ່າຂ້າພະເຈົ້າກໍບໍ່ໄດ້ເຂົ້າມາທາງນີ້ເລີຍ. ນີ້ ຈຸດນີ້ກໍຈະເປັນຫ້ອງໂຖງໂລ່ງໆ ຈະເປັນມີລິບ ຂໍໂທດ ມີຄັນໄດເລື່ອນຂຶ້ນໄປຊັ້ນສອງ ກໍຈະເປັນຫ້າງຮ້ານຂາຍຢູ່ໃນນີ້ແຫຼະ. ນີ້ ຈຸດທາງເບື້ອງກົງກັນຂ້າມນີ້ກໍຍັງມີຜູ້ຮັບເໝົາ ຫຼືວ່າຊ່າງ ເພິ່ນກໍຍັງໄດ້ມີການຕົບແຕ່ງບາງຈຸດບາງຊ່ວງທີ່ຍັງເຫັນຢູ່ໃນນີ້ ເພິ່ນກໍຍັງບໍ່ທັນໄດ້ເປີດໃຫ້ເດີ. ໃນສ່ວນເບື້ອງໄປພຸ້ນກໍຈະເປັນຄິວລົດ ອັນນ່າ ນະຄອນຫຼວງວຽງຈັນ ຫຼືວ່າຄິວລົດໂດຍສານນະຄອນຫຼວງວຽງຈັນ ຈະຢູ່ຈຸດເບື້ອງນັ້ນ ທີ່ເຫັນເປັນຕໍໝໍ້ສີຂຽວຢູ່ຈຸດນັ້ນພຸ້ນນະ ຈະເປັນຄິວລົດເກົ່າທີ່ດົນ ທີ່ຢູ່ຫັ້ນເປັນຈຸດເລີ່ມຕົ້ນທີ່ນະຄອນຫຼວງວຽງຈັນ ເປັນຄິວລົດທີ່ໃຫຍ່ທີ່ສຸດໃນເມື່ອກ່ອນຢູ່ຈຸດນັ້ນແຫຼະ. ນັ້ນແຫຼະຄິວລົດຕະຫຼາດເຊົ້າ. ບາດນີ້ຂ້າພະເຈົ້າຈະຍ່າງໄປທາງເບື້ອງນີ້ກ່ອນ ອ້ອມຮອບນີ້ແຫຼະ. ໃນສ່ວນທາງເບື້ອງຫຼັງກໍຈະເປັນແບບຄອນໂດ ນີ້ສັງເກດເປັນຄອນໂດ ກໍມີຜູ້ຄົນຢູ່ໝົດແລ້ວເດ້ ສັງເກດເບິ່ງ ມີຄອນໂດ ນີ້ມີຜູ້ຄົນຢູ່. ສັງເກດງ່າຍໆ ກໍຈະເຫັນເຂົາເຈົ້າຕາກເຄື່ອງນີ້ເກືອບທຸກຫ້ອງທຸກຊັ້ນເລີຍນີ້. ນີ້ ຖືວ່າກ້ອງໄຕ້ຕາກເຄື່ອງຈຸດນັ້ນກໍຕ້ອງໄດ້ມັດດີໆ ໜີບດີໆ ບໍ່ຊັ້ນປິວລົງມາໂລດ. ໂອ້ ມີຄົນຢູ່ໝົດເດ້ FC ເອີຍ ບໍ່ໄດ້ມີບ່ອນວ່າງນະ. ສັງເກດທຸກຫ້ອງທຸກຈຸດນີ້ມີບ່ອນຕາກເຄື່ອງໝົດ. ຈຸດນັ້ນກໍຈະເປັນອີກຈຸດໜຶ່ງ ເພິ່ນກໍເຮັດເປັນຂົວຂ້າມມາໃສ່ກັນ ຂຶ້ນຈາກຊັ້ນສອງຫາຊັ້ນສອງນັ້ນເອງ. ຄິດວ່າອາດຈະບໍ່ດົນແຫຼະ ເພິ່ນກໍອາດຈະມີເປີດການນຳໃຊ້ຫັ້ນແຫຼະ. ກໍມາເບິ່ງໂດຍລວມນີ້ ຂ້າພະເຈົ້າກໍໄດ້ເປັນຄັ້ງແລກທີ່ຊ່ອງວິຖີລາວໄດ້ນຳເອົາບັນຍາກາດແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມ. ນີ້ ຈຸດນີ້ສັງເກດເປັນຂົວຂ້າມໄປຂ້າມມາລະຫວ່າງສອງອາຄານ ສອງຕຶກເບື້ອງນັ້ນ ແລ້ວກໍມາທາງເບື້ອງນີ້ ຊັ້ນສອງຫາຊັ້ນສອງ. ຈຸດນີ້ກໍຈະເປັນອີກຈຸດໜຶ່ງທີ່ວ່າອາດຈະເປັນຄ້າຍໆກັບແບບຫ້ອງການບໍລິຫານຂອງເພິ່ນແຫຼະ ຢູ່ປະມານນີ້. ກະຮັບຊົມໄປນຳກັນ FC ໃນພາຍຫຼັງທີ່ເພິ່ນເປີດ ກະຈະມາອັບເດດໃຫ້ເບິ່ງຕື່ມວ່າເພິ່ນຈະເປັນການຈັດສັນແບບໃດ. ສະບາຍດີ. ມາເບິ່ງຈຸດນີ້ກະຖືວ່າເພິ່ນຍັງ ນີ້ ເພິ່ນເປັນ ໂອ້ ໂດຍລວມຈະເປັນແລ້ວສ່ວນຫຼາຍລະ ພຸ້ນ ຈຸດ ຊິເປັນບ່ອນຫຼິ້ນເດັກນ້ອຍບໍ ປະມານນີ້ ຄືສີບົວ ສີຟ້າ ສີຂຽວ. ຈຸດນີ້ກໍລອງເບິ່ງ FC ກໍບໍ່ໄດ້ຕັດສິນໃຈວ່າແມ່ນອັນນັ້ນໃດ. ໃນສ່ວນໄປເບື້ອງນີ້ກໍຈະເປັນຫ້ອງເປັນຈຸດ ເປັນຫ້ອງເປັນຫ້ອງ ເປັນລັອກເປັນລັອກ ໃນຫ້ອງໃຜຫ້ອງມັນແຫຼະ. ໃຜກໍຖືວ່າມີເງື່ອນໄຂກໍມາເຊົ່າມາຢູ່ມາຂາຍມາຈັດສັນຢູ່ໃນນີ້ເອງ. ກໍຖືວ່າຈະເອົາເປັນມຸມ 360 ອົງສາມາໃຫ້ FC ທ່ານຜູ້ຊົມນີ້ ເລີ່ມມາຈາກນີ້ ນີ້ກໍຈະເຫັນເປັນຫຼັງຄາແບບສວຍງາມ ເພິ່ນຕົບແຕ່ງແບບຊົງລາວວ່າຊັ້ນຊະ. ນີ້ມາທາງນີ້ກໍຈະເປັນແບບນີ້ ກົງກັນຂ້າມເລີຍ. ສວຍງາມ ຖືວ່າໃກ້ຈະສຳເລັດໂດຍລວມສ່ວນໃຫຍ່. ຄົບ 360 ອົງສາ. ບັດນີ້ຂ້າພະເຈົ້າຈະຍ່າງໄປທາງເບື້ອງນີ້ ບັດນີ້ຍ່າງໄປພີ້. ເດີ່ນນີ້ອາດຈະເປັນບ່ອນຈອດລົດຫັ້ນແຫຼະ ຄິດວ່າຈະເປັນບ່ອນຈອດລົດຂອງລູກຄ້າ ຫຼືວ່າພໍ່ຄ້າທີ່ມາໃຊ້ບໍລິການ ທີ່ວ່າພາຍຫຼັງທີ່ເປີດການນຳໃຊ້ຢູ່ໃນນີ້. ໃນຕະຫຼາດນີ້ເພິ່ນກໍຍັງໃສ່ຊື່ເກົ່າຢູ່ເດີ FC ເດີ ເພິ່ນກໍຍັງໃສ່ ມັນກໍຈະເປັນສອງຊັ້ນນີ້ ການຕົບແຕ່ງຂອງເພິ່ນກໍຈະເປັນຂັ້ນໄດຂຶ້ນນະ ຕົບແຕ່ງດ້ວຍໄມ້ເດ້ ເປັນໄມ້. ພວກນີ້ຈະເປັນຂອງເຫຼັກ. ເປັນຮາວພະນັກເຫຼັກເດ້. ໃນສ່ວນນັ່ງເບື້ອງໜ້າເພິ່ນກໍຂຽນວ່າຕະຫຼາດຂົວດິນ ຫຼືວ່າຂົວດິນມາເກັດ ຖືວ່າຍັງໃຊ້ຊື່ເກົ່ານະ ໃຊ້ຊື່ເກົ່າຫັ້ນແຫຼະ ເພິ່ນກໍຈະບໍ່ໄດ້ປ່ຽນຊື່. ແຕ່ວ່າບ້ານໜອງຈັນເດ້ ທີ່ຈິງທີ່ບ້ານໜອງຈັນນີ້ກໍຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ຂອບເຂດນີ້ ຕະຫຼາດຂົວດິນ ສວຍງາມ ໃກ້ຈະສຳເລັດລະ ເບິ່ງນີ້. ໂອ້ ໂອ້ ສະບາຍດີ ເຊີນແຊບ. ໂອ້ ເຮັດວຽກນີ້ຫວາ ຊິແລ້ວແລ້ວເນາະ. ກະເປັນໃດ ເພິ່ນເປີດປີນີ້ນີ້ບໍ? ເດືອນ ຮະ? ໜ້ານີ້ຫວາ? ໂອ້ ວັນເດືອນ 8 ມາ ເດືອນທ້າຍໄປແລ້ວເນາະ ວ່າ ສ່ວນຫຼາຍກໍຊິມີພໍ່ຄ້າແມ່ຄ້າມາຈອງໝົດເລີຍເນາະ ລູກພໍ່ຄ້າເກົ່າ. ໂອ້ ປະມານເດືອນ 8 ນີ້ເນາະ ລຸ້ນນຳກັນ. ກະຖືວ່າມາຮັບຊົມ FC ກະຖືວ່າຄິດວ່າອາດຈະເປີດໃນໄວໆນີ້ ປະມານເດືອນ 8 ຫຼືເດືອນ 9 2026 ນີ້ແຫຼະ. ເດືອນນີ້ກະເປັນເດືອນ 7 ນີ້ ຄ່ອນຂ້າງທ້າຍເດືອນລະ ວັນທີ 23 ເດືອນ 7 2026 ມີແຕ່ລໍລຸ້ນນຳກັນວ່າຖ້າເພິ່ນເປີດກະຊ່ອງວິຖີລາວທົ່ວໄປ ກໍຈະໄດ້ມີການອັບເດດມາໃຫ້ຜູ້ຊົມຮັບຊົມນັ້ນເອງ. ກະໃນຈຸດອ້ອມຮອບນີ້ກະຈະເປັນ ເພິ່ນກໍໄດ້ປູກຕົ້ນຄູນໄດ໋ນີ້ ສັງເກດຕົ້ນຄູນ ແລ້ວອ້ອມຮອບດ້ວຍທີ່ວ່າກໍ່ບລັອກຊີມັງອ້ອມຮອບ ຕິດຕັ້ງດ້ວຍແຜ່ນໄມ້ເຊລາເຮັດ ເຊິ່ງວ່າຈະເປັນບ່ອນນັ່ງຫັ້ນແຫຼະນີ້ ເປັນໂຊນຮົ່ມນະ. ເວລາຕົ້ນຄູນສູງຂຶ້ນກໍຈະເປັນຮົ່ມ ເປັນຮົ່ມ ແລ້ວກໍມີຜູ້ຄົນມາທ່ຽວມາຫຼິ້ນຢູ່ໃນ ມາຊື້ ເຄື່ອງຢູ່ໃນຕະຫຼາດແຫ່ງນີ້ ກໍຈະໄດ້ນັ່ງໄດ້ຊົມຄືແບບທີ່ເຫັນໃນທົ່ວໄປນັ້ນເອງ. ຕອນນີ້ຕົ້ນຄູນຍັງຢູ່ຕ່ຳເດ້ ຖ້າມັນສູງກວ່ານີ້ແລ້ວກໍຈະເປັນຮົ່ມ. ນີ້ ຈຸດນັ້ນກໍຈະເປັນຕົ້ນອີ່ຫຍັງ ຕົ້ນບາລະມີບໍ ອັນນັ້ນ ເວົ້າຜິດກໍຂໍໂທດຂໍອະໄພ ຂ້າພະເຈົ້າບໍ່ຈື່. ໂອ້ ມາໂຊນເບື້ອງນີ້ພັດເປັນແນວນີ້ໄດ້ ງາມອີ່ຫຼີເດ້ FC ເອີຍ. ເພິ່ນການຕົບແຕ່ງທາສີຕ່າງໆ ມາສັງເກດເບິ່ງ ຫຼັງຄາກໍມຸງດ້ວຍອີ່ຫຍັງ ໄມ້ແຜ່ນສິລາບໍ ບໍ່ຜິດ ຂໍໂທດຂໍອະໄພເນາະ. ກໍຈະເປັນປະຕູເຂົ້າປ່ອງຢ້ຽມ ຈະເປັນຫຼາກຫຼາຍຫຼາກສີ ບໍ່ວ່າຈະເປັນສີເຫຼືອງ ສີຟ້າ ສີຂຽວ ໜຶ່ງກໍເປັນອີກໜຶ່ງຈຸດເດັ່ນທີ່ດຶງດູດນັກທ່ອງທ່ຽວ ແລະກໍຈະເປັນຜູ້ເລັກເດັກນ້ອຍ ແຕ່ວ່າທາງພໍ່ແມ່ປະຊາຊົນທີ່ເຂົ້າມາເລາະຊົມຢູ່ໃນນີ້. ນີ້ກໍອີກໜຶ່ງເປັນສິລະປະທີ່ວ່າດູເບິ່ງໄປແລ້ວກໍເປັນແບບສວຍງາມ ແປກຫູແປກຕາຫັ້ນນະ ແຕກຕ່າງຈາກຕະຫຼາດອື່ນໆທົ່ວໄປທີ່ເຮົາເຄີຍເຫັນໃນຜ່ານມານັ້ນ. ສັງເກດເບິ່ງບໍ່ ອາດຈະເປັນໂຊນຫຼິ້ນ ຫຼືວ່າໂຊນຂາຍອາຫານ ອາດຈະເປັນໂຊນຂາຍອາຫານ ເຄື່ອງດື່ມປະມານນີ້ ສອງເບື້ອງຊ້າຍເບື້ອງຂວາ ປະມານນີ້ແຫຼະ. ກະເບິ່ງໄປແນມກັນວ່າຈະແມ່ນແບບນັ້ນແທ້ບໍ່. ພາຍຫຼັງເພິ່ນກໍ່ສ້າງມາ ກໍຖືວ່າຂ້າພະເຈົ້າກໍເປັນຄັ້ງແລກທີ່ໄດ້ເຂົ້າມາຮັບຊົມເດ້ ມາຮັບຊົມໃນຈຸດນີ້. ໂອ້ ອີກຢ່າງໃນຈຸດນີ້ກໍເພິ່ນກໍໄດ້ທາສີນ້ຳມັນໃສ່ໃນຈຸດທີ່ວ່າເປັນບ່ອນທາງຍ່າງ ໃສ່ອັນນ່າ ໜອນສີ່ຫຼ່ຽມເນາະ ໜອນສີ່ຫຼ່ຽມກັບປູໜອນເພິ່ນເອີ້ນວ່າ. ແນມເຂົ້າໄປກໍອີກໜຶ່ງຈຸດທີ່ວ່າຫຼາຍຄົນກໍອາດຈະຍັງບໍ່ທັນເຫັນ. ມື້ນີ້ວັນທີ 23 ເດືອນ 7 ປີ 2026 ທີມງານຊ່ອງວິຖີລາວທົ່ວໄປກໍໄດ້ນຳເອົາພາບກ່ອນເປີດການນຳໃຊ້ຕະຫຼາດດອກຂົວດິນແຫ່ງໃໝ່ ພາຍຫຼັງທີ່ໄດ້ມີການປັບປຸງກໍ່ສ້າງຂຶ້ນມາແບບຊີ້ ມາໄດ້ຮັບຊົມໃນແຕ່ລະໄລຍະນັ້ນເອງ. ພາຍຫຼັງທີ່ເພິ່ນໄດ້ເປີດມີການນຳໃຊ້ ກໍຂ້າພະເຈົ້າກໍຈະໄດ້ມາອັບເດດອີກເທື່ອໜຶ່ງ ເພື່ອຈະໄດ້ຮັບຊົມໃນແຕ່ລະຂັ້ນຕອນ. ເພິ່ນເຮັດປຸງແກ້ວນີ້ຈະເປັນບ່ອນຂາຍອາຫານຂອງກິນປະມານນີ້ແຫຼະ. ໂອ້ ເບິ່ງ ຍ່າງໄປຮອດພຸ້ນແລ້ວກັບພຸ້ນ. ແຕ່ລະຈຸດແຕ່ລະຊ່ອງເປັນສອງຊັ້ນນະ ຊັ້ນໜຶ່ງ ຊັ້ນສອງ ຈະມີຂັ້ນໄດຂຶ້ນໄປເທິງພຸ້ນ ຈະເປັນຮ້ານອາຫານ ໂຊນຮ້ານອາຫານເພິ່ນ ປະມານນັ້ນແຫຼະໄປ. ບາດນີ້ໄປທາງນີ້ ອີກໜຶ່ງບັນຍາກາດທີ່ຜູ້ຊົມໄດ້ຮັບຊົມນຳກັນແບບສວຍງາມເອງ. ກໍຖືວ່າຍັງອີກຈຸດໜຶ່ງມາຈຸດນີ້ ຈະເປັນຫ້ອງຮ້ານຕ່າງໆ ກໍໄດ້ມີການຕົບແຕ່ງສວຍງາມ. ບາງຄົນກໍໄດ້ມາຈອງໄວ້ເປັນທີ່ຮຽບຮ້ອຍ FC. ມາເບິ່ງທາງເບື້ອງນີ້ເບິ່ງເປັນແບບໃດ ໃນສ່ວນເບື້ອງໃນ. ໂອ້ ມາເບິ່ງພາບລວມແລ້ວ ແອຕ່າງໆ ເພິ່ນກໍໄດ້ຕິດເປັນທີ່ຮຽບຮ້ອຍແລ້ວນີ້ ຕິດຕັ້ງລະບົບໄຟ ຖືວ່າຄ່ອນຂ້າງສຳເລັດ. ສ່ວນເພດານນີ້ອາດຈະໃຊ້ແບບສີນີ້ເລີຍບໍ ຫຼືວ່າເພິ່ນຈະທາສີ? ອາດຈະໄດ້ທາສີແຫຼະ ເພາະວ່າເພິ່ນການໂບກຫຍັງບໍ່ທັນໄດ້ທາສີ. ມາສ່ວນເບື້ອງນີ້ກໍຖືວ່າທາງຂ້າງລະ ນີ້ ໂອ້ ເປັນຕຶກສູງໆ ນີ້ກໍມີເປັນຄອນໂດ ຕຶກຄອນໂດຢູ່ນີ້ ຈະມີຜູ້ຄົນອາໄສຢູ່ແລ້ວນະ. ມາສ່ວນເບື້ອງນີ້ກໍຈະເປັນຫ້ອງນ້ຳ ເປັນຫ້ອງນ້ຳຂອງເພິ່ນ ຫ້ອງນ້ຳທີ່ແຂກທີ່ມາໃຊ້ບໍລິການຕະຫຼາດແຫ່ງນີ້ເພື່ອໄດ້ໃຊ້. ຕອນນີ້ຂ້າພະເຈົ້າໄດ້ຍ່າງມາອ້ອມຮອບທາງດ້ານເບື້ອງຫຼັງ ເປັນເບື້ອງຫຼັງຂອງຕະຫຼາດຂົວດິນ ຫຼືວ່າທາງຂ້າງແຫຼະ ທາງຂ້າງຕະຫຼາດຂົວດິນ. ໃນຈຸດທີ່ເປັນອັນນ່າ ສະຖານທີ່ວ່າງໆນີ້ກໍຈະເປັນບ່ອນຈອດລົດຫັ້ນແຫຼະ FC ເອີຍ ຈະເປັນບ່ອນຈອດລົດຂອງແຂກທີ່ເຂົ້າມາໃຊ້ບໍລິການແຫ່ງນີ້ເອງ. ກໍຖືວ່າໃນຈຸດສະຖານທີ່ດັ່ງກ່າວໃນເມື່ອກ່ອນ ໃນຈຸດນີ້ນະ ຈຸດທີ່ອັນນ່າ ຜູ້ຊົມເຫັນຢູ່ນີ້ນະ ຈະເປັນຈຸດໜຶ່ງທີ່ວ່າຂາຍປະເພດເຄື່ອງເສື້ອຜ້າຕ່າງໆ ແລະ ສ່ວນແດນກາງກໍຈະເປັນຂາຍພືດຜັກຕ່າງໆ ໃນເມື່ອກ່ອນ. ແຕ່ວ່າຕອນນັ້ນບໍ່ໄດ້ບັນທຶກວິດີໂອອີ່ຫຍັງ ແລະ ກໍບໍ່ໄດ້ຖ່າຍຮູບໄວ້ດອກ. ຖ້າວ່າໄດ້ຖ່າຍໄວ້ກໍຊິເອົາມາໃຫ້ເບິ່ງຕອນນັ້ນ. ເພິ່ນກໍ່ສ້າງນີ້ກໍຈະເປັນໃນຊ່ວງປີ 2020 ບໍ ປະມານນີ້ ຕາມຈື່ ຈຳຈື່ບໍ່ຜິດນີ້ 2020 ຫຼື 2019 ກໍບໍ່ໄດ້ຈື່ ບໍ່ຈື່ແລ້ວກໍຢ່າລະ ບໍ່ເປັນຫຍັງໄປ ຈະມາເບິ່ງແຕ່ຕອນເພິ່ນຊິເຮັດສ້າງສຳເລັດລະ. ພຸ້ນ ບ່ອນນັ້ນເປັນ ເຫັນບໍ່ ລົດເມສີເຫຼືອງ ເປັນລົດເມ BRT ເພິ່ນເອົາມາແລ່ນແບບສາຍທາງຈາກອື່ນຢູ່ໃນນະຄອນຫຼວງວຽງຈັນ. ຖ້າວ່າແລ່ນ BRT ແທ້ກໍມີຈຳນວນໜຶ່ງລະ ເຫຼືອນັ້ນເພິ່ນກໍເອົາມາແລ່ນໄປ ນອກຈາກເສັ້ນທາງດົງໂດກ ຕະຫຼາດເຊົ້າ ຕະຫຼາດເຊົ້າເຈົ້າຟ້າງຸ່ມ ຕະຫຼາດເຊົ້າຫັ້ນ ເພິ່ນກໍແລ່ນສາຍທາງດົງຄຳຊ້າງ ສີເກີດ ກໍເຫັນເຊັ່ນກັນ ໂດຍການນຳໃຊ້ທີ່ໃຫ້ເກີດປະໂຫຍດສູງສຸດນັ້ນເອງ. ກໍໃນສ່ວນເບື້ອງທາງເຂົ້ານີ້ກໍຈະມີທາງເບື້ອງນີ້ແຫຼະນີ້ ພາຍຫຼັງກໍ່ສ້າງແລ້ວເພິ່ນກໍຊິເປີດນີ້ ອອກນີ້ໄປກໍໄປຊອດທາງເບື້ອງຖະໜົນຄູວຽງ ເອົາໄປຊອດຖະໜົນຄູວຽງ ບໍ່ ຊ່ວງນີ້ກໍໄປນີ້ກໍຈະເປັນຈຸດໜຶ່ງທີ່ເປັນຂອບເຂດ ອັນນ່າ World Center ຫຼືວ່າວຽງຈັນເຊັນເຕີ ແລະ ພາກສັ້ນອອກໄປທາງເບື້ອງນັ້ນ ຈະອອກທາງເບື້ອງນີ້ ອາດຈະເຂົ້າຈະອອກ ຫຼືວ່າເຂົ້າຢ່າງດຽວ ຫຼືອອກຢ່າງດຽວ ແຕ່ຕິດຕາມຕອນຕໍ່ໄປ ເພາະວ່າອອກທາງນີ້ກໍໄດ້ມີສອງເສັ້ນທາງອອກເດ້. ນີ້ ທາງນີ້ກໍເຊັ່ນກັນ ເຊິ່ງເປັນອອກໄປຈຸດ ສ່ວນນັ້ນເປັນເສັ້ນທາງເກົ່າ ແລ້ວກໍອອກໄປພຸ້ນເລີຍ. ນີ້ກໍເອົາເປັນພາບມຸມລວມທີ່ທາງເບື້ອງໜ້າຕະຫຼາດຂົວດິນ ເອັຟຊີ ບໍ່ ເປັນອີກໜຶ່ງມຸມທີ່ວ່າສວຍງາມ ທີ່ວ່າໄດ້ໃຊ້ເວລາວ່າງໆໃນຕອນສວຍ ວັນທີ 23 ເດືອນ 7 ປີ 2026 ທີ່ໄດ້ມາເຫັນຢູ່ໃນຈຸດນີ້. ບັດນີ້ຂ້າພະເຈົ້າຈະຍ່າງອອກໄປພຸ້ນລະ ອອກໄປພຸ້ນກໍຈະໄດ້ເດີນທາງກັບບ້ານລະ. ກໍໂດຍລວມສັງເຂບກໍຈະເຫັນເປັນປະມານນັ້ນ ໃນຄວາມຄືບໜ້າການກໍ່ສ້າງ ຕະຫຼາດຂົວດິນ ຢູ່ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ ໃຜໄດ້ໄປໄດ້ມາກໍມາຊົມມາເບິ່ງໄດ້. ຕໍ່ໄປເພິ່ນກໍຈະເປີດການບໍລິການ ໂດຍສະເພາະກໍຈະເປັນພໍ່ຄ້າຊາວຂາຍ ຜູ້ເກົ່າທີ່ເຄີຍຍ້າຍອອກຈາກນີ້ໄປຂາຍຢູ່ທີ່ອື່ນຊົ່ວຄາວກ່ອນ ປະມານນັ້ນແຫຼະ ກໍຊິແມ່ນປະມານນັ້ນ ຫຼືວ່າຈະມີພໍ່ຄ້າໃໝ່ ຫຼືມາຈາກຕະຫຼາດອື່ນກໍບໍ່ໄດ້ຮູ້ນຳເພິ່ນອັນນັ້ນ ກໍແລ້ວແຕ່ສະດວກຂອງພໍ່ຄ້າທີ່ວ່າເປັນຈຸດໃດເໝາະສົມຂອງເພິ່ນນັ້ນເອງ. ຢູ່ທາງເບື້ອງໜ້າທີ່ວ່າເຫັນເຮືອນສອງຊັ້ນສາມຊັ້ນຢູ່ຫັ້ນ ກໍເປັນຈຸດເພິ່ນຂາຍເຄື່ອງແຕ່ກີ້ພຸ້ນແຫຼະ ແຕ່ວ່າຈຸດນັ້ນບໍ່ໄດ້ມ້າງເດ້ ຈະເປັນຕະຫຼາດເກົ່າ. ສັງເກດເບິ່ງປ້າຍຂອງເພິ່ນເຫັນບໍ່ ຮ້ານອາຫານເຈຂົວດິນ ທີ່ວ່າເປັນປ້າຍເກົ່າແຕ່ກີ້ພຸ້ນນະ ແຕ່ວ່າເປັນແຜ່ນ ກາດບອດຢາງແຂງທີ່ເຮັດແບບແຕ່ກີ້ ເພິ່ນກໍຍັງຮັກສາໄວ້ໃຫ້ຮອດປັດຈຸບັນນີ້ເອງ. ອອກມານີ້ກໍໄປຊອດພຸ້ນນະ ເອັຟຊີ ກໍຖືວ່າໄປຊອດທາງເບື້ອງ ອັນນ່າ ພຸ້ນແຫຼະ ທາງພາກສັ້ນ ອອກໄປນີ້ໄປຊອດພຸ້ນເຊັ່ນກັນ ມີບ່ອນຝາກລົດທາງເບື້ອງຫຼັງວຽງຈັນເຊັນເຕີ. ຂ້າພະເຈົ້າຈະກັບຄືນໄປທາງນີ້ ບາດນີ້ກັບຄືນໄປທາງເກົ່ານີ້ແຫຼະ. ນັ້ນກໍແມ່ນເປັນການນຳສະເໜີເລາະຊົມບັນຍາກາດຍາມສວຍທີ່ຕະຫຼາດຂົວດິນທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເລື້ອຍໆ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ເປັນຈັ່ງໃດ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ທ່ານຜູ້ຊົມ ກໍຖືວ່າພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.